ຂອບອົກຂອບໃຈຫຼາຍໆ. ໂອ້ ບໍ່ຄິດບໍ່ຝັນຊິເຈີຜູ້ສາວງາມບ້ານປ່າ. ມາແຕ່ຕະຫຼາດເລີຍເນາະ. ເລີກແລ້ວເນາະມື້ນີ້ເນາະ. ປິດແລ້ວບໍ່ຕະຫຼາດນະ? ຮະ? ຢ່າໃຫ້ລູກ ຢ່າໃຫ້ລູກນີ້. ແມ່ລະໃຫ້. ໂອ້ຍ ອັນນີ້ຄືສັດລ້ຽງຂອງເພິ່ນ. ໂອ້ ນີ້ໄດ້ເຮືອນງາມພີ່ນ້ອງເອີຍ ມັນຈົບເຮືອນງາມເປັນ ຄືຊິແລ່ນແລ້ວ. ມາແຕ່ໃສ? ຮະ? ມາແຕ່ສວນ. ໄດ້ອີ່ຫຍັງແດ່ມາແຕ່ສວນ? ບໍ່ມີ ມີແຕ່ໜໍ່ໄມ້. ໂອ້ ໄດ້ໜໍ່ໄມ້. ໂດຍ ຄືຢາກແລ່ນແລ້ວມື້ກີ້ນີ້. ບ້ານອີ່ຫຍັງອັນນີ້? ບ້ານສະບອງ. ບ້ານສະບອງ. ສະບອງກົກໄຮ. ແມ່ນ. ໂອ້ ນີ້ບ້ານສະບອງກົກໄຮ. ໂອ້ ໂອ້ ບ້ານສະບອງ ສະບອງ. ຝົນຕົກກໍບໍ່ໄດ້ຢູ່ເນາະ? ບໍ່. ໄປຕະຫຼອດເນາະ? ໄປ. ໄປເສຍຫຍ້າບໍ່? ບໍ່ ໄປເບິ່ງສວນຊື່ໆ. ໂອ້ ໄປເບິ່ງສວນຊື່ໆ. ໂດຍ ແລ້ວກໍມາ. ໂດຍ. ມັນງາມບໍ່ປີນີ້? ບໍ່ ບໍ່ງາມປານໃດ. ບໍ່ງາມປານໃດເນາະ? ໂດຍ. ໂອ້ ຝົນຄືຕົກດີຢູ່ ບໍ່ງາມເນາະ. ກາບທັກທາຍສະບາຍດີທ່ານຜູ້ຊົມທຸກໆທ່ານ. ຕອນນີ້ບ່າວຕຸກ ແລະ ທີມງານເດີນທາງມາຮອດບ້ານສະບອງກົກໄຮ ພີ່ນ້ອງເນາະ. ຖັດມາຈາກຕະຫຼາດຊຸມຊົນຂອງຊາວບ້ານຢູ່ສາມແຍກ ແວະເຂົ້າມານັ້ນແຫຼະ ຫ່າງຈາກນີ້ປະມານ 2 ກິໂລແມັດ ພີ່ນ້ອງເນາະ. ເຂົາເຈົ້າກໍພາກັນຍ່າງໄປຂາຍເຄື່ອງຂາຍຂອງຢູ່ນັ້ນ ກໍແມ່ນປະຊາຊົນໝູ່ບ້ານນີ້ແຫຼະເນາະ. ບ່າວຕຸກກໍໄດ້ເດີນທາງມາເກັບເອົາຮູບພາບບັນຍາກາດຕິດທາງຢາງເລີຍເດ້ເນາະ. ມີຢູ່ນີ້ປະມານ 17 ກວ່າຫຼັງຄາເຮືອນເນາະ. ເອົາລົດມາຈອດໄວ້ນີ້ ນີ້ ອັນນີ້ຄືບ່ອນຈອດລົດຂອງທີມງານເຮົາ ນີ້. ອັນນີ້ຄືເສັ້ນທາງທີ່ເຮົາເດີນທາງເຂົ້າມາໃນໝູ່ບ້ານນີ້ ເປັນໝູ່ບ້ານນ້ອຍໆ ພີ່ນ້ອງເນາະ. ມີປະມານ 17 ບໍ່ ຫຼື 27 ກວ່າຫຼັງຄາເຮືອນເນາະ ໃນໝູ່ບ້ານແຫ່ງນີ້. ບ້ານນີ້ກໍມີລົດຊິງ ມີລົດຫຍັງເດ້ ເປັນໝູ່ບ້ານຕັ້ງຢູ່ເທິງພູເນາະ. ວິຖີຊີວິດຂອງເຂົາເຈົ້າເຂດນີ້ຖືວ່າໜ້າຈະປູກມັນຕົ້ນ ແລ້ວກະເຮັດໄຮ່ນຳເນາະ ພີ່ນ້ອງເນາະ. ສ່ວນຫຼາຍນີ້ຈະເປັນມັນຕົ້ນ ພີ່ນ້ອງ ເຂດນີ້ເນາະ. ສະບາຍດີ. ໂອ້ ຝົນຕົກກໍບໍ່ໄດ້ຢູ່ໄດ້ເຊົາເນາະ. ກຳລັງເຮັດອີ່ຫຍັງນີ້? ສານຕິບເຂົ້າ. ແມ່ນແລ້ວ. ໂອ້ ຂໍອະນຸຍາດຂຶ້ນໄປເບິ່ງໄດ້ບໍ່? ໄດ້ ໄດ້ ໄດ້ເນາະ. ອໍ ໂຕ ຄັກອີ່ຫຼີພີ່ນ້ອງເອີຍ. ນີ້ ລົງໄປນີ້ຈະເປັນຫ້ວຍເດ້ ລົງໄປນີ້ໄດ້ເປັນເຫວເປັນຫ້ວຍ. ນ້ຳທີ່ມັນຫຼັ່ງໄຫຼມານີ້ ມັນກໍຈະໄຫຼລົງໄປຫາຫ້ວຍພຸ້ນເນາະ ແລ້ວກໍເຮັດໃຫ້ເດີ່ນບ້ານເດີ່ນເຮືອນທີ່ຕັ້ງຢູ່ເທິງໂນນນີ້ສະອາດສະອ້າງເນາະ ບໍ່ເປິບໍ່ເປື້ອນ ຄັນຊິວ່າແລ້ວກໍເນາະ. ສ່ວນຫຼາຍນີ້ບໍ່ເຫັນສັດລ້ຽງ ບໍ່ເຫັນສັດລ້ຽງງົວຄວາຍເນາະ ບໍ່ຄ່ອຍເຫັນເນາະ. ບໍ່ຄ່ອຍເຫັນງົວເຫັນຄວາຍເນາະ ໄປລ້ຽງໝົດບໍ່? ງົວຄວາຍບໍ່ທັນມາ. ໂອ້ ບໍ່ທັນມາ. ໂດຍ ແມ່ນ. ສ່ຳນີ້ລະມັນໄປເນາະ. ໂອ້ ອັນນີ້ສານຕິບເຂົ້າ. ໂດຍ ແມ່ນແຫຼະ. ວັນວ່າງໆ ຝົນຕົກບໍ່ໄດ້ໄປໃສ ສານຕິບເຂົ້າເນາະ. ໂດຍ ແມ່ນ. ນີ້ໆໆ ໂອ້ ຖືວ່າຝີມືບໍ່ທຳມະດາເດ້. ໄມ້ສັງນີ້ເອົາສານ? ໄມ້ພຸງ. ໄມ້ພຸງ. ໂດຍ ແມ່ນ. ສ່ວນຫຼາຍເຂົາເຈົ້າຈະເອົາໄມ້ພຸງເນາະ ສານເນາະ. ໂດຍ ແມ່ນແຫຼະ. ໂອ້ ມື້ໜຶ່ງນີ້ໄດ້ບໍ່ຕິບໜຶ່ງ? ມື້ໜຶ່ງຕັ້ງສານໄດ້. ໄດ້ເນາະ. ໂດຍ ແມ່ນ. ໂອ້ ສານນີ້ໃຊ້ເອງບໍ່ ຫຼືວ່າເຮົາເອົາໄປຂາຍ? ຂາຍເອົາ. ຂາຍເນາະ. ຂາຍບ່ອນຕະຫຼາດ. ຢູ່ຕະຫຼາດນີ້ເລີຍ? ແມ່ນແຫຼະ ໜ່ວຍລະແສນ ໜ່ວຍລະແສນ. ໂອ້ ໜ່ວຍລະແສນເລີຍ. ໂອ້ ໄດ້ໜ່ວຍລະແສນກີບ ປະມານໜ່ວຍໜຶ່ງປະມານ 150 ກວ່າບາດ ພີ່ນ້ອງເນາະ ປະມານນີ້. ໜ່ວຍລະແສນ. ອັນລະຊື້ເຂົ້າຊື້ນ້ຳກິນ. ແຖວນີ້ກໍຍັງຂາດເຂີນຢູ່ບໍ່? ຂາດ ຂາດ ຂາດ. ໂອ້ ຍັງເຂົ້ານ້ຳບໍ່ພຽງພໍເນາະ. ຂາດອັນນີ້. ສ່ວນຫຼາຍນີ້ແຖວນີ້ນີ້ເຮັດນາບໍ່ ຫຼືວ່າເຮັດໄຮ່? ນາແດ່ ໄຮ່ແດ່. ໂອ້ ມີນາເປັນບາງສ່ວນ. ແມ່ນແຫຼະ. ຕາມຫ້ອມຫ້ວຍຫ້ອມຫຍັງນັ້ນແຫຼະເນາະ. ແມ່ນແຫຼະ. ແລ້ວກໍເຮັດສວນມັນນຳບໍ່? ເຮັດສວນມັນນຳ ເຮັດໄຮ່ນຳ. ສະແດງວ່າລົດຊິງເນາະ ຫຼືວ່າລົດລາງຍານພາຫະນະທີ່ເຮົາເຫັນ ລົດຈັກລົດຫຍັງຕ່າງໆນີ້ ໄດ້ມາຈາກການປູກມັນນີ້ບໍ່? ໄດ້ຈາກປູກມັນນີ້ ບໍ່ໄດ້ເຮັດໄຮ່ ມີແຕ່ກິນ. ໂດຍ ໂດຍ ໂດຍ. ບໍ່ໄດ້ກຸ້ມກິນຊ້ຳ. ມີແຕ່ເຮົາຊື້ມັນກໍເພື່ອຕອບສະໜອງຄວາມຕ້ອງການນັ້ນເນາະ. ແມ່ນ ຊື້ລົດຊິງມາກໍອາໄສມັນໄປແກ່ມັນຕົ້ນນັ້ນແມ່ນບໍ່? ແກ່ມັນຕົ້ນ ໄປຂາຍ. ໄປຂາຍບ່ອນລານມັນ. ໂອ້ ແກ່ລົດມັນຕົ້ນ ແກ່ຟືນ ແກ່ຫຍັງນັ້ນແຫຼະເນາະ. ແກ່ທຸກປະເພດໃສ່ຫັ້ນແຫຼະ. ໂດຍ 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 ນີ້ ອັນນີ້ຄືເອົາມັນໃສ່ມັນເລີຍ ຄັນຊິວ່າແລ້ວກໍໄດ້. ແມ່ນ ເນາະ ຄັນຊິເອົາແຮງຄົນນີ້ກໍບໍ່ໄຫວເດ້ ແບກນີ້ເນາະ. ບໍ່ໄຫວ ບ້ານນີ້ມີຈັກຫຼັງຄາພໍ່? 17 ບໍ່? ອໍ 17 ຫຼັງຄາ. ໂອ້ 17 ຫຼັງຄານີ້ຂຶ້ນກັບບ້ານໃດ? ຂຶ້ນບ້ານນີ້ເລີຍບໍ່? ຂຶ້ນບ້ານນີ້ເລີຍ. ໂອ້ ບ້ານທາງນັ້ນ ບ້ານຖຽງໄຮ່ ຂຶ້ນ ກໍຂຶ້ນຢູ່ນີ້. ໂອ້ ຂຶ້ນຢູ່ນີ້ໝົດ. ຂຶ້ນຢູ່ນີ້ໝົດ. ໂອ້ ໂຕນັ້ນສະບອງຖຽງໄຮ່. ຖຽງໄຮ່. ໂອ້ ໂຕນີ້ ແຕ່ທີ່ສອງສາມຫຼັງໄຮ່ຫັ້ນກໍຢູ່. ອັນນັ້ນໃດ? ຍ້າຍອອກຈາກນີ້ບໍ່ ຫຼືວ່າຍ້າຍມາແຕ່ ພຸ້ນ? ຍ້າຍອອກແຕ່ພຸ້ນ ແຕ່ຕະລຸງ ບ້ານຕະລຸງພຸ້ນ. ໂອ້ ຫັ້ນ ພຸ້ນບໍ່? ເຂົາມາແຕ່ພຸ້ນບໍ່? ມາແຕ່ພຸ້ນໄດ້ ມາຂໍຢູ່ແຖວນີ້. ໂອ້ ໄປຢູ່ພຸ້ນ ຢູ່ຖຽງໄຮ່ພຸ້ນ. ແຕ່ຕະລຸງພຸ້ນ. ແຕ່ຕະລຸງພຸ້ນ ຕະລຸງ ແຕ່ຕະລຸງ ຕະລຸງກັບພຸ້ນແຫຼະ. ຕະລຸງຕິດເມືອງຫັ້ນເດ້. ເມືອງໂຕຍນີ້ໂລດ. ໂດຍ ແມ່ນ. ຍ້າຍອອກມາຢູ່ນີ້. ບໍ່ ພວກເຮົາຢູ່ນີ້ແລ້ວ. ແຕ່ເຂົາ ບ້ານຖຽງໄຮ່ຫັ້ນ ສາມຖຽງຕອນນັ້ນ ເຂົາເຮັດອັນນີ້. ໂອ້ ແລ້ວກໍໄດ້ຍ້າຍອອກມາ ກໍເລີຍກາຍມາຢູ່ຫຼາຍເລີຍບັດນີ້ເນາະ. ບັດນີ້ທາງບ້ານນີ້ເຂົາຂໍມາເຂົ້າມາຢູ່ນຳກັນນະ. ໂດຍ. ທາງນັ້ນມັນຄັບແລ້ວ ແລ້ວກໍບ້ານນີ້ຫຼາຍຄົນໄດ້ຢາກຢູ່ໄດ໋. ກໍເລີຍວ່າກາຍເປັນບ້ານໃຫຍ່ບັດນີ້ເນາະ. ເປັນບ້ານໃຫຍ່ບັດນີ້. ໂອ້ ນີ້ພີ່ນ້ອງເນາະ ສາເຫດໄດ໋ພີ່ນ້ອງເອີຍ. ກໍເລີຍກາຍເປັນບ້ານໃຫຍ່ ມີປະມານແມ່ນ ບໍ່ແມ່ນ 74 ບໍ່ລະເພິ່ນເວົ້າ. ແມ່ນແຫຼະ ແມ່ນແຫຼະ. ປະມານ 74 ຫຼັງຄາເຮືອນ ໄປສຳພາດມາແລ້ວເນາະ. ຄົນເມືອງເນາະ ຊິແມ່ນ 700-800 ນີ້ແຫຼະ. ໂອ້ ຖືວ່າບ້ານໃຫຍ່ອີ່ຫຼີຊັ້ນນະເນາະ. ບ້ານໃຫຍ່ ໂດຍ ແຕ່ກີ້ສອງສາມຖຽງນະ. ໂດຍ ໂດຍ ໂດຍ. ແລ້ວບ້ານນີ້ໄດ້ຂະຫຍາຍຢູ່ບໍ່ ບ້ານພໍ່ນີ້? ຂະຫຍາຍ ບ້ານເຮົາກັບມີສອງບ້ານແລ້ວໄດ໋. ມີເທິງອີກບໍ່? ມີເທິງອີກ. ໂອ້ ອັນນີ້ກໍເປັນບ້ານສະບອງຄືກັນ. ບ້ານສະບອງກົກໄຮຄືກັນ. ໂອ້ ແຕ່ວ່າຄຸ້ມນ້ອຍຄຸ້ມໃຫຍ່. ໂອ້ ໂຕນີ້ນອນຢູ່ໃນຄຸ້ມນ້ອຍ. ຄຸ້ມກາງນີ້ຄຸ້ມນ້ອຍ. ໂອ້ ຄຸ້ມໃຫຍ່ ໂຕນັ້ນຄຸ້ມໃຫຍ່ເນາະ. ໂດຍ ແມ່ນແຫຼະ. ໂດຍ ໂດຍ. ຊ່ວງໜ້າຝົນນີ້ກໍຄືໄປໃສບໍ່ໄດ້ເນາະ. ແມ່ນແຫຼະ. ປູກມັນປູກຫຍັງນັ້ນແຫຼະພີ່ນ້ອງເນາະ. ແລ້ວ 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 ມີແຕ່ຖ້າຢາກຄົ້ນແຫຼະ. ເຮັດເຂົ້ານີ້ກໍຄົ້ນເລີຍໄດ໋. ແລ້ວກໍກົ້ນແລ້ວເນາະບັດນີ້ເນາະ. ຄົ້ນແລ້ວ ຄົ້ນແລ້ວ. ລາຄາດີຢູ່ບໍ່ທາງນີ້? ຈັກຢູ່ພຸ້ນເລີຍນະ ຢູ່ເຂົາບົດອັນ 1700. ໂອ້ 1700 ເນາະ. ແມ່ນແຫຼະ ບ້ານເຂົາບົດ 1700 ກີບພີ່ນ້ອງເນາະ. ເອົາ ອັນນີ້ຄືລາຄາ ຄວາມເປັນໄປເປັນມາເລັກໆນ້ອຍໆ ທີ່ພໍ່ເພິ່ນໃຫ້ຄວາມຮູ້ເຮົາເນາະ. ວັນວ່າງໆ ເວລາຝົນຕົກຄືຈັ່ງຊີ້ພີ່ນ້ອງ ຝົນກະຕົກມາຈັ່ງຊີ້ ເພິ່ນກະນີ້ລະ ບໍ່ໄດ້ຢູ່ລ້າເນາະ ເພິ່ນກະສານຕິບເຂົ້າເນາະ. ນີ້ສານຕິບເຂົ້າ. ບໍ່ແມ່ນບ່າວຕຸກອະ? ອັນນີ້ບ່າວຕຸກ. ນີ້ບໍ່? ອັນນັ້ນບ່າວສີຫອມ. ອັນນັ້ນຂ້ອຍເບິ່ງໂທລະທັດ ແມ່ນບໍ່? ຕາຍແລ້ວ ຕາຍແລ້ວ. ຢາກສານຕິບ ຢາກຊື້ໂທລະທັດ ຢາກເບິ່ງເລີຍນີ້. ເອົາ ຈັ່ງໃດກໍສູ້ຊົນນີ້ພີ່ນ້ອງເນາະ. ຢາກແປງກໍ 800,000 ໄປຖາມຕົວນ້ອຍໆກໍ 750,000 ຢູ່ກໍຈື່ຢູ່ 750,000. ໂດຍ ໂດຍ ໂດຍ. ນີ້ແຫຼະ ສອງຄົນນີ້ແຫຼະ ໄປນຳກັນຕະຫຼອດນີ້. ເຫັນຕະຫຼອດດອກ. ຂອບໃຈເດີພໍ່ເດີ. ໂດຍ ຢູ່ດີມີແຮງ. ໂດຍ ຂອບອົກຂອບໃຈຫຼາຍໆ. ອັນນີ້ຄື ສະບາຍດີ. ເອົາ ບັນຍາກາດຕອນຝົນຕົກພີ່ນ້ອງເນາະ. ບໍ່ລົດລະຄວາມພະຍາຍາມ ຝົນຕົກເຮົາກໍບໍ່ໄດ້ຢູ່ເດ້ພີ່ນ້ອງເອີຍ. ພາທ່ານຜູ້ຊົມໄປທ່ຽວຊົມບັນຍາກາດວິຖີຊີວິດ ໄປຢ້ຽມຢາມຖາມຂ່າວພໍ່ແມ່ປະຊາຊົນຢູ່ໃນເຂດຊົນນະບົດ ໂດຍສະເພາະທາງບ້ານສະບອງເນາະ ສະບອງກົກໄຮເນາະ ທາງເມືອງຕາໂອ້ຍ ແຂວງສາລະວັນ ມາຝາກມາຕ້ອນພໍ່ແມ່ພີ່ນ້ອງທ່ານຜູ້ຊົມ. ບັນຍາກາດຄ່ອຍຄ່ຳລົງແລງ ຫຼັງຈາກທີ່ຝົນຕົກເໝິດມື້ພີ່ນ້ອງເນາະ. ນີ້ແຫຼະ ເຮົາບໍ່ໄດ້ຄ່ອຍເຫັນງົວຄວາຍ ຫຼືວ່າສັດລ້ຽງຂອງເພິ່ນເນາະ ກໍຍ້ອນວ່າເພິ່ນພາກັນໄປລ້ຽງຢູ່ດິນດອນຕອນຫຍ້າເນາະ ບ່ອນທີ່ມັນເປົ່າວ່າງ ແລ້ວກໍບ່ອນທີ່ເຂົາເຈົ້າບໍ່ໄດ້ປູກຝັງອີ່ຫຍັງຕ່າງໆ ເຂົາເຈົ້າກໍຈະເອົາໄປລ້ຽງຢູ່ພຸ້ນ. ບັນຍາກາດຄ່ອຍຄ່ຳລົງແລງເນາະ ຊາວບ້ານເພິ່ນກໍເລີ່ມໄລ່ງົວຄວາຍສັດລ້ຽງຂອງເພິ່ນເຂົ້າມາຂັງພີ່ນ້ອງເນາະ ມາຂັງຢູ່ໃນບ້ານໃນເຮືອນໃນຊານຂອງເພິ່ນນີ້ພີ່ນ້ອງ. ເຂົາເຈົ້າກໍຈະເຮັດບ່ອນຄອກງົວຄອກຄວາຍໄວ້ ຄືຈັ່ງຊີ້ເນາະ. ເປັນສັດລ້ຽງກໍຈະມີແຕ່ໂຕງາມໆເດ້ພີ່ນ້ອງເອີຍ. ງາມ ຍອມຮັບເລີຍ ສັດລ້ຽງເພິ່ນນີ້ ແຕ່ລະໂຕນີ້ ມັນເວົ້າເລື່ອງຄວາມອຸດົມສົມບູນເນາະ. ນີ້ ອັນນີ້ຄືສັດລ້ຽງຂອງເພິ່ນ ກໍຈະມີຫຍ້າກິນອີກຢູ່ໃນເນາະ ບ່ອນຊົນບ່ອນຫຍັງກໍຈະຢູ່ເລົ້າຢູ່ຄອກ ຢູ່ເລົ້າຢູ່ເຍຍຫັ້ນແຫຼະ. ສຳລັບຄວາຍນີ້ມັນມັກຢູ່ແລ້ວເລື່ອງນ້ຳນີ້ເນາະ ແຕ່ງົວນັ້ນມັນບໍ່ຄ່ອຍມັກປານໃດພີ່ນ້ອງເອີຍ. ເອົາ ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງເນາະ ຈະມີປະມານນີ້ທີ່ບ່າວຕຸກເດີນທາງມາທ່ຽວມາຊົມບັນຍາກາດເນາະ. ບັນຍາກາດຕອນຝົນຕົກເຮົາກໍບໍ່ໄດ້ຢູ່ພີ່ນ້ອງເນາະ ພາທ່ານຜູ້ຊົມເລາະບັນຍາກາດທ່າມກາງສາຍຝົນເລີຍ. ຊາວບ້ານກໍຖືວ່າຊ່ວງນີ້ໄປໃສມາໃສບໍ່ໄດ້ ຢູ່ເຮືອນຢູ່ຊານເນາະ. ບ້ານຊວນ ເລີຍໆບໍ່? ເຫັນຕະຫຼອດເນາະ. ໄປຕະຫຼອດເນາະ ໄປຄູ່ມື້ ໄປຕະຫຼອດເລີຍເດ້ ບໍ່ໄດ້ພັກບໍ່ໄດ້ເຊົາ. ບັດນີ້ມາຢ້ຽມຢາມພີ່ນ້ອງທາງເຜົ່າຕາໂອ້ຍເຮົາບັດນີ້ເນາະ. ເຈົ້າ ເຈົ້າ ເຈົ້າ. ອັນນີ້ບ້ານສະບອງ. ເຈົ້າ. ສະບອງກົກໄຮ. ເຈົ້າ ເຈົ້າ. ຕໍ່ໄປກໍສະບອງກົກໄຮ. ເຈົ້າ. ຕໍ່ໄປອີກເດ້ ບ້ານຫຍັງ? ບ້ານໂບງ. ບ້ານໂບງ. ແມ່ນໆ ກຸ່ມໃຫຍ່. ໂອ້ ກຸ່ມໃຫຍ່ເນາະ ບ້ານໂບງເນາະ. ໂອ້ ເປັນກຸ່ມໃຫຍ່ເລີຍໄດ໋ພີ່ນ້ອງເອີຍນີ້ເນາະ. ເຂດນີ້ກໍແມ່ນເຮັດສວນມັນ. ເຈົ້າ ເຈົ້າ ເຈົ້າ. ເຮັດສວນມັນຕົ້ນພີ່ນ້ອງເນາະ. ແຖວນີ້ມີແຕ່ເຮືອນໄມ້ໝົດເນາະ. ເຈົ້າ ເຈົ້າ. ຄັກຫຼາຍ ແຖວນີ້ຖືວ່າສຸດຍອດເລີຍ. ບໍ່ ເຮືອນກໍ່ບໍ່? ເຈົ້າ ເຈົ້າ ເຈົ້າ. ເອົາ ທາງນີ້ກໍສູ້ຊົນໃຫ້ໄດ້ເຮືອນກໍ່ເດີ. ນີ້ພີ່ນ້ອງ ມີ 10 ປາຍກວ່າຫຼັງຄາເຮືອນນີ້ ເປັນເຮືອນໄມ້ເນາະ. ນີ້ບາງຫຼັງກໍຈະເລີ່ມຖອນເງິນຖອນຄຳແລ້ວ ແລ້ວກໍພາກັນຊິເຮັດເຮືອນກໍ່ກໍມີເນາະ. ນີ້ ອັນນີ້ເປັນ ເຂົາເອີ້ນວ່າລະບົບນ້ຳທີ່ວ່າກະຈາຍສູ່ຊຸມຊົນເນາະ ໂດຍເປັນອ່າງໃຫຍ່ເລີຍ. ນີ້ ອັນນີ້ກໍເລີ່ມມີເຮືອນກໍ່ແລ້ວພີ່ນ້ອງເນາະ. ນີ້ ຕົວນີ້ຈະສຸດຢູ່ສ່ຳນີ້ເນາະ ສຸດຢູ່ສ່ຳນີ້ ເປັນເສັ້ນທາງຂຶ້ນໄປໄຮ່ໄປສວນ. ເຮືອນຊານຂອງເພິ່ນນີ້ຈະສຸດສ່ຳນີ້ໄດ໋ພີ່ນ້ອງເອີຍ. ອັນນີ້ແຫຼະຄືໝູ່ບ້ານໃນຊົນນະບົດເນາະ. ດິນແຖວນີ້ກໍຈະເປັນດິນແດງ ດິນຕົມ ເນື່ອງຈາກວ່າມັນເປັນດິນພູພີ່ນ້ອງເອີຍ ເປັນເຂດພູ ກໍຈະເປັນດິນຕົມດິນນັ້ນ. ໂອ້ ຍັງມີເນາະ ເຮືອນມຸງໃບເຊີຍເນາະ. ນີ້ພີ່ນ້ອງ ອັນນີ້ແມ່ນເວລາທີ່ເຂົາເຈົ້າເອົາເມຍໃໝ່ເນາະ ເຂົາເຈົ້າກໍຈະອອກເຮືອນ ແລ້ວກໍຄວາມໝາຍກໍຄືຍັງບໍ່ມີເງິນເນາະ ບໍ່ມີທ່າແຮງ ເຂົາເຈົ້າກໍຈະໃຊ້ນີ້ແຫຼະ ໃບເຊີຍມາມຸງເປັນເຮືອນຫຼັງງາມໆ ຄືຈັ່ງຊີ້ພີ່ນ້ອງເອີຍ. ແລ້ວກໍແອ້ມດ້ວຍຝາໄມ້ເຮ້ຍ ຝາໄມ້ພຸງໄມ້ພາງເນາະ ເຮັດຊັບຟ້າ ນີ້ເປັນຂັ້ນໄດທາງຂຶ້ນ. ໂອ້ ຄັກອີ່ຫຼີ ບັນຍາກາດເຮືອນຂອງເພິ່ນນີ້ເນາະ ຄືຊິເຢັນສະບາຍເນາະອ້າຍເນາະ. ໂອ້ ອັນນີ້ເຮືອນເຈົ້າບໍ່? ແມ່ນ. ໂອ້ ຫາກໍອອກເຮືອນໃໝ່ບໍ່? ແມ່ນ. ໂອ້ ຫາກໍອອກເຮືອນໃໝ່ ປຸກໄດ້ດົນແລ້ວບໍ່ນີ້? ປີນີ້ລະ. ຫາກໍປີນີ້ເລີຍ. ແມ່ນ. ໂອ້ ໃບນີ້ໄປເອົາມາແຕ່ໃສນີ້? ແຕ່ພູບໍ່? ແມ່ນ. ໃບຫຍັງເຈົ້າເອີ້ນ? ປໍ ສະຫຼາປໍເນາະ. ແມ່ນ. ສະຫຼາປໍ. ສະຫຼາປໍກໍຄືໃບຫວາຍນະ ໂຕນີ້ນະ ເປັນໃບຫວາຍ ເປັນຫວາຍເນາະ ຫຼືວ່າເຮົາເອີ້ນວ່າໃບເຊີຍ ໃບເຊີຍ ເຂົາຈະເອີ້ນໃບເຊີຍ ໃບເຊີຍ. ໂອ້ ມຸງໜາຄັກເນາະ ໜາສ່ຳນີ້ກຸ້ມປະມານຈັກປີບ່າວ? ປະມານ 3 ປີນີ້ແຫຼະ. 3 ປີເນາະ. ໂອ້ 4 ປີແລ້ວ ປະມານ ໄຟກໍໄດ້ຢູ່ 4 ປີ. ເນາະ ຖ້າມັນຖືກຄວັນໄຟເນາະ. ແມ່ນ. ໂອ້ ກໍຫາກໍເຮັດໃໝ່ໆເລີຍນີ້ເນາະ. ຫາກໍອອກເຮືອນ ອອກເຮືອນນີ້ບໍ່ ເຮືອນພໍ່ເຮືອນແມ່? ບໍ່ ເຮືອນພໍ່ເຖົ້າແມ່ເຖົ້າ. ເຮືອນພໍ່ເຖົ້າແມ່ເຖົ້າ. ແມ່ນ. ສະແດງວ່າເຈົ້າເປັນເຂີຍ. ແມ່ນ. ເຈົ້າມາຢູ່ນຳພໍ່ເຖົ້າແມ່ເຖົ້າ. ແມ່ນ. ໂອ້ ໄດ້ເສີຍເນາະ. ໄດ້. ເຜົ່າໂຕຍມາຢູ່ນຳກໍໄດ້ເນາະ. ໄດ້. ໂອ້ ເຂີຍມາຢູ່ນຳກໍໄດ້ ແຕ່ວ່າໄດ້ປຸກເຮືອນຕ່າງ. ແລ້ວບ້ານເຈົ້າຢູ່ໃດ ຢູ່ໃສບ້ານເຈົ້າ? ທົ່ງສະ. ຢູ່ທົ່ງສະ. ແມ່ນ. ທາງໄປທົ່ງກາປ່າແປກພຸ້ນເນາະ. ແມ່ນ. ເມືອໄດ້ຢູ່ບໍ່ ໄປໄດ້ຢູ່ບໍ່ດຽວນີ້? ເມືອໄປໄດ້ຢູ່. ໂອ້ ທາງຍາກເນາະ. ທາງມື່ນແມ່ນບໍ່? ຝົນຕົກຫຼາຍເນາະ. ແມ່ນລະ. ໂອ້ ຖືວ່າທີມງານເຮົາກໍຖືວ່າໜ້າຈະໄປບໍ່ຮອດແລ້ວ. ໄດ້ລູກຈັກຄົນແລ້ວ? ດຽວ. ຜູ້ດຽວນີ້ແຫຼະ. ແມ່ນ. ເອົາເມຍໄດ້ຈັກປີແລ້ວ? 6 ປີ. 6 ປີເນາະ ຫາກໍໄດ້ລູກຜູ້ໜຶ່ງ. ແມ່ນ. ໂອ້ ເຮັດຫຍັງອາຊີບ? ເຮັດໄຮ່ເຮັດນາ. ເຮັດໄຮ່ເຮັດນາ. ມາແຕ່ເດັກກໍຢູ່ກັບພໍ່ເຖົ້າຢູ່ເຮືອນເນາະ. ແມ່ນ. ອໍ ຢູ່ເຮືອນຫຼັງເນາະ. ທຳອິດຫັ້ນຂ້ອຍມາຢູ່ເຮືອນພໍ່ ຢູ່ບ້ານພໍ່ຫັ້ນ. ໂອ້ ມາຢູ່ບ້ານພໍ່. ມານຳເມຍ ມາຢູ່ເຮືອນບ້ານພໍ່ເຖົ້າອີກ. ໂອ້ ແລ້ວເຈົ້າມາຢູ່ນຳເມຍອີກບັດນີ້. ແມ່ນ. ແຕ່ງແລ້ວ ແຕ່ງເມືອແລ້ວບໍ່? ແຕ່ງເມືອແລ້ວ ແຕ່ງມາຢູ່ອີກ. ອ້າວ ຄືມາຢູ່ອັນ ມາຢູ່ໃກ້ຊິດຕິດແທດກັບເພິ່ນຊື່ໆ. ແມ່ນ. ບໍ່ໄດ້ໂຮມຜີນຳກັນເນາະ. ແມ່ນ. ໂອ້ ຄົນລະຜີ. ແມ່ນ. ຖ້າເຈົ້າລະຜີເຈົ້າເອງ. ແມ່ນ. ເປັນພີ່ເປັນນ້ອງ ຄັກເນາະ. ເຮັດໜ້າທີ່ເຂີຍຄືເກົ່າແມ່ນບໍ່? ເຮືອນນີ້ພໍ່ເຖົ້າເຮັດຊ່ວຍບໍ່ ຫຼືວ່າ? ອັນນີ້ພໍ່ເຖົ້າເຮັດ ອັນນີ້ ພໍ່ເຖົ້າເຮັດໃຫ້ບໍ່? ແມ່ນ. ຄັກເນາະ ພໍ່ເຖົ້າໃຈດີ ເຮັດໃຫ້ລູກເຂີຍເນາະ. ລູກເຂີຍກໍເຮັດຊ່ວຍຢູ່ຕິ? ບໍ່ ຂ້ອຍບໍ່ໄດ້ເຮັດ ຂ້ອຍມາຢູ່ເລີຍ ມາຢູ່ເລີຍ. ພໍ່ເຖົ້າເຮັດແລ້ວ ພໍ່ເຖົ້າເຮັດເລີຍ ຮຽບຮ້ອຍ. ປ້າ ໂຕເຈົ້ານີ້ຄືມີໂຊກດີແທ້ອັນນີ້ເນາະ. ໂຊກດີແທ້ໆໄດ໋ພີ່ນ້ອງເອີຍເນາະ. ພໍ່ເຖົ້າເຮັດໃຫ້ຮຽບຮ້ອຍ ເພິ່ນລະກໍມາຢູ່ເລີຍ. ປ້າໂຕ ພຸ້ນ ເຮືອນທາງດ້ານເທິງນີ້ເນາະ ໃບເຊີຍ ອັນນີ້ເຂົາເຈົ້າ ປ້າ ພາກສາມພາກສີ່ເດ້ເນາະ ເຂົາເຈົ້າເຮັດນີ້ເນາະ. ເປັນບຸນເປັນຫວາຍ. ອັນນີ້ລະເຂົາເອີ້ນຝາໄມ້ຫຍັງນີ້? ໄມ້ຊອດ. ໄມ້ຊອດບໍ່? ແມ່ນ. ເພິ່ນເຮັດນີ້ພີ່ນ້ອງນີ້ ບໍ່ໄດ້ມີເຫຼັກຕະປູເລີຍນີ້ ເອົາຫວາຍໂດຍສະເພາະເລີຍ. ຫວາຍນີ້ມາມັດ ເນາະ ສະໄໝແຕ່ກ່ອນເປັນຈັ່ງຊີ້ເດ້. ອັນນີ້ເປັນໄມ້ໄຜ່ປ່າບໍ່? ໂຕນີ້ ໂຕໄມ້ໄຜ່ໂຕເຂົາຈ່າຍນີ້ແຫຼະ. ໂອ້ ເຂົາຈ່າຍນະບໍ່? ແມ່ນ. ເອີ ຄືຊິແມ່ນໄມ້ໄຜ່ບ້ານເນາະ. ແມ່ນ. ໂຕນີ້ ນີ້ເປັນໄມ້ໄຜ່ບ້ານ ເອົາມາເຮັດ ນີ້ ສ່ວນຫຼາຍຈະບໍ່ໄດ້ໃຊ້ເຫຼັກຕະປູອີ່ຫຍັງໃດ ໃຊ້ລວດແທນ. ແລ້ວໂຕນີ້ເປັນໃບເສີເນາະ. ຊົນເຜົ່າເພິ່ນກໍຈະເຮັດອອກມາຕໍ່ອອກມາພີ້ ເພື່ອຈະໄວ້ຜ້າຫົ່ມ ໄວ້ຖ້ວຍ ໄວ້ບ່ວງ ເສື້ອຜ້າໜ້າແພ ສິ່ງຂອງຕ່າງໆນີ້. ຄວາມທົນທານຂອງມັນນີ້ກໍໜ້າຈະຫຼາຍຟ້າຫຼາຍປີຢູ່ໄດ໋ພີ່ນ້ອງເອີຍ ເພາະວ່າເພິ່ນມຸງໜາເນາະ ມຸງໜາໄດ້ກຸ້ມປະມານ 3 ປີພີ່ນ້ອງເອີຍ. ອັນນີ້ບ່າວເພິ່ນໂຊກດີທີ່ສຸດເລີຍເນາະ ພໍ່ເຖົ້າເຮັດໃຫ້ຢູ່. ອ້າວ ຂອບໃຈເດີ ຂອບໃຈຫຼາຍໆ. ໂອ້ ນີ້ໄດ້ເຮືອນງາມພີ່ນ້ອງເອີຍ ເຮືອນຈົບເຮືອນງາມ ເປັນໂຮມສະເຕເນາະ. ໂອ້ ເຮົາກໍຢາກໄດ້ເດ້ ຈັກຫຼັງໜຶ່ງ ຫຼັງໜຶ່ງຄືຈັ່ງຊີ້ເນາະ ໄປປຸກຢູ່ສວນຢູ່ຫຍັງເນາະ ນອນເຢັນສະບາຍ ຕັດຄລິບພີ່ນ້ອງເອີຍ. ຈະເປັນ ທາງນີ້ຈະເປັນທາງລາດຢາງເນາະ ໄປຫາໝູ່ບ້ານນີ້ ເປັນບ້ານ ໜ້າຈະເປັນບ້ານສະບອງຄືກັນພີ່ນ້ອງ ແຕ່ໜ້າຈະເປັນບ້ານສະບອງໃຫຍ່ເນາະ. ມີເສັ້ນທາງເຂົ້າໄປໃນໝູ່ບ້ານນີ້ພີ່ນ້ອງ ເປັນໝູ່ບ້ານນ້ອຍໆເນາະ ແຕ່ວ່າສະດວກສະບາຍເດ້ ເສັ້ນທາງສະດວກສະບາຍຊ່ວງໜ້າຝົນເນາະ. ແລ້ວກໍຈະມີຮ້ານຂາຍເຄື່ອງຢູ່ແຄມທາງເນາະ ນີ້ເປັນຮ້ານຂາຍເຄື່ອງຢູ່ແຄມທາງເນາະ ກາຍໄປກາຍມາເພິ່ນກໍຈະຂາຍຢູ່ນີ້ແຫຼະ. ເຊີນແຊບ. ໂອ້ ໄດ້ອາຫານຫຍັງກິນນໍ? ແກງໜໍ່. ແກງໜໍ່. ໂອ້ ນີ້ພີ່ນ້ອງ ແກງໜໍ່ໄມ້ເນາະ ກິນກັບລູກ ລູກຊາຍລູກສາວບໍ່? ແມ່ນ. ໂອ້ ນີ້ພີ່ນ້ອງ ອາຫານແລງ ອາຫານແລງ ກິນແລ້ວແລງເລີຍແຫຼະເນາະນີ້ເນາະ. ກິນຕອນນີ້ແລ້ວຕອນແລງເລີຍພີ່ນ້ອງ. ເອີ ລົງ ແມ່ກິນເອົາ ນີ້ເດ້. ໂອ້ ຄັກເນາະ ນົກນີ້ລ້ຽງເອົາເລີຍບໍ່ນີ້? ແມ່ນ. ໂອ້ ລ້ຽງໃຫ້ມັນງາມຊື່ໆແມ່ນບໍ່? ເອົາໄວ້ກິນ. ໄວ້ກິນນຳບໍ່? ໂອ້ ກິນກໍໄດ້ເນາະ. ເອີ ອັນນີ້ເອີ້ນນົກຫຍັງອັນນີ້ຫາ? ນົກກັງແກ. ນົກກັງແກເນາະ. ໂອ້ ພຸ້ນເຂົາເຈົ້າເຮັດຄອກໃຫ້ເລີຍ. ມັນກະໄຂ່ບໍ່? ມີໄຂ່ບໍ່? ໄຂ່. ໄຂ່ຄືກັນເນາະ. ໂອ້ ເທື່ອລະສອງຟອງ. ຮະ? ເທື່ອລະສອງຟອງ. ໂອ້ ເທື່ອລະສອງໜ່ວຍ. ໂອ້ ຕອນມື້ໜຶ່ງໃດ໋? ບໍ່ ດຽວມັນໄຂ່ແບບວ່າ ມັນໄຂ່ຄືມື້ນີ້ກັບມື້ອື່ນ ແລ້ວກໍຟັກເອົາເລີຍ. ໂອ້ ໂຕໜຶ່ງລະແມ່ນສອງໜ່ວຍເທົ່ານັ້ນ? ແມ່ນ. ໂອ້ ໝົດປີແມ່ນບໍ່? ກະອັນບໍ່ຮູ້ອັນນັ້ນນະ ແຕ່ວ່າແບບມັນໄຂ່ເທື່ອລະສອງຟອງ. ໂອ້ ແລ້ວກໍຟັກ ໂດຍ ລູກມັນໃຫຍ່ມາ ແລ້ວກໍມີຄົນໜ້ອຍໜຶ່ງ ແລ້ວກໍອັນແມ່ມັນກໍເລີ່ມອອກໄຂ່ໃໝ່. ໂອ້ ມັນກໍ ມັນໄຂ່ນີ້ ມັນໄຂ່ຢູ່ນັ້ນເລີຍບໍ່? ແມ່ນ. ໂອ້ ໄດ້ຢູ່ນັ້ນເລີຍລູກມັນກໍເນາະ. ໂອ້ ກໍມີຄົນມາຊື້ໄປລ້ຽງຕໍ່ຢູ່ບໍ່? ມີ. ມີຄືກັນເນາະ. ຂາຍແພງບໍ່ທາງນີ້? ຄູ່ລະແສນ. ຄູ່ລະແສນ. ໂອ້ ນົກກັງແກ ນົກກັງແກ ນີ້ ເອົາໄປເບິ່ງເນາະໃກ້ໆ. ອັນນີ້ຄືນົກກັງແກ ລ້ຽງປະໄວ້ ມັນເປັນນົກຂຸນເດີພີ່ນ້ອງ ກໍບໍ່ກ້າເຂົ້າໃກ້ປານໃດເນາະ. ເອົາ ກໍຖືວ່າເພິ່ນລ້ຽງໄວ້ກິນແດ່ ລ້ຽງຂາຍແດ່ ອີງຕາມເສດຖະກິດພີ່ນ້ອງເນາະ. ເອົາ ອັນນີ້ຄືໝູ່ບ້ານໃນຊຸມຊົນນ້ອຍໆເນາະ. ເອີ ໃນຊ່ວງໄລຍະເວລາຝົນຕົກພີ່ນ້ອງເອີຍ ໄປທາງໃດບໍ່ໄດ້ ພາທ່ານຜູ້ຊົມເລາະທ່ຽວຊົມບັນຍາກາດໝູ່ບ້ານໃນຊົນນະບົດນີ້ ຕາມເສັ້ນທາງນີ້ແຫຼະ. ເສັ້ນທາງເຮືອນຂອງເພິ່ນຈະຢູ່ຟາກນີ້ໝົດເລີຍເນາະ. ທາງນີ້ກໍເປັນທາງດີເດ້ພີ່ນ້ອງເອີຍ ນີ້ເປັນທາງດີເລີຍເນາະ. ນີ້ມີທັງໝົດ 17 ຫຼັງຄາເນາະ. ມີໄຟຟ້າ ມີສັນຍານໂທລະສັບລຽບຮ້ອຍເນາະຢູ່ນີ້. ນີ້ເສັ້ນທາງການເດີນທາງຂອງບ່າວຕຸກໃນມື້ນີ້ກໍຖືວ່າຄ່ອນຂ້າງຈະລຳບາກ ເນື່ອງຈາກວ່າຝົນຕົກຕະຫຼອດເລີຍພີ່ນ້ອງເອີຍ. ການເດີນທາງຂອງເຮົາຕ້ອງໄດ້ລະມັດລະວັງໃນການເດີນທາງທ່ຽວຊົມຊົນນະບົດລາວເຮົາເນາະ ຢູ່ໃນເຂດຊົນນະບົດ. ຖືວ່າເຂດນີ້ເປັນເຂດ 3 ຂອງເມືອງຕາໂອ້ຍເນາະ ນອນຢູ່ໃນເຂດ 3 ໄປຫາເມືອງກະລຶມນີ້ແຫຼະເນາະ. ແຕ່ນີ້ໄປຫາເມືອງກະລຶມປະມານ 107 ບໍ່ 108 ກິໂລແມັດນີ້ແຫຼະ ກໍຈະຮອດເມືອງ ຈະໄປຮອດເຊກອງພີ່ນ້ອງເນາະ. ຮອດເຊກອງປະມານ 100 ປາຍກວ່າກິໂລແມັດກໍຈະຮອດ. ເປັນໝູ່ບ້ານນ້ອຍໆທີ່ຕັ້ງຢູ່ແຄມທາງເນາະ. ອາຊີບແຖວນີ້ເຂົາເຈົ້າເຮັດສວນມັນເນາະ ເຮັດສວນມັນຕົ້ນຂາຍ ແລ້ວກະເຮັດໄຮ່ເນາະ ແລ້ວກະມີເຮັດນາເປັນບາງຄອບຄົວທີ່ເຂົາເຈົ້າເຮັດຢູ່ຕາມສາຍຫ້ວຍສາຍຮ່ອງທີ່ເຂົາເຈົ້າດຸດ ທີ່ເຂົາເຈົ້າຈົກເອົາເນາະ. ເປັນໝູ່ບ້ານທີ່ງຽບສະຫງົບ. ໃນຊ່ວງໜ້າຝົນນີ້ກະຖືວ່າເຮົາເຂົ້າມາກໍຖືວ່າສະອາດສະອ້າງຢູ່ ເພາະວ່າງົວຄວາຍເຂົາເຈົ້າແມ່ນເຂົາເຈົ້າຈະປ່ອຍໄປລ້ຽງຢູ່ໄຮ່ຢູ່ສວນ ຫຼືວ່າຢູ່ດິນດອນຕອນຫຍ້າຂອງເຂົາເຈົ້າ. ເຂົາເຈົ້າຈະບໍ່ເອົາມາປົນເປ ຫຼືວ່າເອົາມາຢູ່ໃນເຮືອນໃນຊານຜູກຕາມນີ້ ເພາະວ່າມັນຈະເຮັດໃຫ້ສົ່ງກິ່ນເໝັນ ແລ້ວກະມີແມງ ເຂົາເອີ້ນວ່າແມງໄມ້ແມງຫຍັງຕ່າງໆ ທີ່ມັນຕອມນັ້ນນະ ເປັນໂຕຫີນໂຕຫຍັງຕ່າງໆເນາະ. ນີ້ເບິ່ງທາງພຸ້ນກໍຈະເປັນ ທາງມາແລ້ວກໍຈະມີ ເຂົາເອີ້ນວ່າເປັນປ່າມັນຕົ້ນ ສວນມັນຕົ້ນ ພີ່ນ້ອງເນາະ. ສວນມັນຕົ້ນດົກດີອີ່ຫຼີເດ້ພີ່ນ້ອງເອີຍ. ສວນມັນຕົ້ນເຂດທາງມານີ້ ຖືວ່າເສດຖະກິດຂອງເມືອງຕາໂອ້ຍ ຢູ່ໃນເຂດນີ້ລະແມ່ນເຮັດສວນມັນເນາະ ສວນມັນຂາຍເນາະ ສົ່ງຂາຍກາຍເປັນສິນຄ້າ. ອັນນີ້ຄືວິຖີຊີວິດຂອງຊາວລາວເຜົ່າບຣູໃນຊົນນະບົດ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດໝູ່ບ້ານສະບອງ ກົກໄຮ ທາງເມືອງຕາໂອ້ຍ ແຂວງສາລະວັນ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ໂຕມາແລ້ວພີ່ນ້ອງເອີຍ ພຸ້ນ ແຕ້ນໆມາແລ້ວ ພຸ້ນ ສາວບ້ານສະບອງມາແລ້ວພີ່ນ້ອງເນາະ. ຮະ ມາແຕ່ຕະຫຼາດເດ້ນີ້ເນາະ. ໂຕ ສາວບ້ານສະບອງມາແຕ່ຕະຫຼາດເນາະ. ສາວຂັບລົດເນາະ. ໂອ້ ມາແລ້ວ ມາແລ້ວພີ່ນ້ອງເອີຍ ສາວບ້ານສະບອງ ມາແຕ່ຕະຫຼາດເລີຍເນາະ. ໄປຕະຫຼາດ. ໂອ້ ມາແລ້ວພີ່ນ້ອງເອີຍ ພຸ້ນ. ໂອ້ ເປັນຄັນເລີຍໄດ້ ບໍ່ປະເລີຍເນາະ ກະບັງເນາະ. ກະບັງກອກນີ້ບໍ່ປະເລີຍ. ເລີກແລ້ວຕະຫຼາດເນາະ ເລີກແລ້ວເນາະ ເລີກແລ້ວເນາະມື້ນີ້ເນາະ. ປິດແລ້ວບໍ່ຕະຫຼາດນະ? ໂອ້ ຂາຍບໍ່ໄດ້ໝົດເນາະ. ໂອ້ ມາຊ່ວຍແລ້ວໄດ໋ນີ້ໄດ໋. ເອົາລູກໃຜລູກມັນແລ້ວ ມາຊ່ວຍກັນແລ້ວບາດນີ້. ໂອ້ ກະບັງນີ້ຫາບໍ່ໄດ້ປະເລີຍ. ກ່ອນ ເອົາທາງໜ້າໄປພຸ້ນ. ໂຕ ຂາຍບໍ່ໝົດຊ້ຳເນາະ. ມື້ອື່ນໄປຂາຍໃໝ່ບໍ່? ມື້ອື່ນໄປຂາຍໃໝ່ເນາະ. ໂອ້ ຄັກອີ່ຫຼີ. ຂ້ອຍມັກແຕ່ນ້ອງສາວເພິ່ນແຫຼະ ສາວທອງພີ່ນ້ອງເນາະ. ສາວທອງນີ້ ສາວທອງເພິ່ນຂັບລົດເກັ່ງອີ່ຫຼີເນາະ. ນີ້ ມີຫຍັງແດ່? ຖົງໜໍ່ໄມ້ ໜໍ່ມັນ. ສາວບ້ານນີ້ເນາະ ງາມດີ. ສາວບ້ານ ຊິໄດ້ເຮືອນທາງໃດ? ອ້າວ ເລັ່ງ. ໂອ້ ຕຶກໆໆ ເດີ. ຄືແມ່ນເຮືອນຢູ່ເທິງເລີຍເນາະ. ຄວັນຈະຕວດໄປນຳເລີຍເດ້ພີ່ນ້ອງເອີຍ. ສຸດຍອດເລີຍ. ເອົາເຮືອນຫຼັງໃດ ຫຼັງນີ້ເນາະ. ໂອ້ ຄັກຫຼາຍ ຄັກຫຼາຍ. ຖືວ່າສົ່ງຮອດເຮືອນຮອດຊານເລີຍເນາະ. ອໍ ຢູ່ນີ້ເຮືອນເນາະ. ເອີ ເຮືອນຢູ່ນີ້. ໂອ້ ເຂົ້າແລ້ວ. ເອົາ ບໍ່ເຫັນແລ້ວມື້ນີ້. ໂອ້ ໂອ້ ຮອດແລ້ວບາດນີ້. ເກັ່ງເນາະ ລູກສາວເນາະ. ລູກສາວເຈົ້າຂັບລົດໄຖເກັ່ງອີ່ຫຼີ. ເກັ່ງເນາະ ຂັບລົດໄຖເນາະ. ບໍ່ແມ່ນລົດໄຖເດ້ ລົດຊິງ. ລົດຊິງເນາະ. ອັນເດ້ຊະ ເອີ ລົດຊິງກໍລົດຊິງຊະ. ໂອ້ ຂັບເກັ່ງອີ່ຫຼີພີ່ນ້ອງເນາະ. ນີ້ສາວທອງພີ່ນ້ອງເນາະ. ໂອ້ ພໍກັບປັບແລ້ວເນາະ. ພໍ່ກະສູ້ ເອີ ພໍ່ກະສູ້ບໍ່? ໂອ້ ພໍກັບປັບເລີຍ ມາແລ້ວກໍແມ່ນໄປ ພໍກັບເລີຍ. ນີ້ ເຄື່ອງຂອງອັນໃດທີ່ຂາຍບໍ່ໝົດກໍເອົາມາ ມື້ອື່ນໄປຂາຍຕໍ່ອີກ. 3-4 ໂມງຖືວ່າກັບເຂົ້າມານະເນາະ. ມື້ນີ້ໄປຂາຍເນາະ. ມື້ນີ້ໄປຂາຍອີກ. ມື້ນີ້ຂາຍ. ມື້ນີ້ພໍກ່ອນ ມັນຄ່ຳແລ້ວເນາະ. ມື້ນີ້ໝົດແລ້ວພີ່ນ້ອງເອີຍ ໝົດໂປຣໂມຊັນມື້ນີ້. ໝົດໂປຣໂມຊັນ ໝົດ ເດີນທາງກັບກ່ອນມື້ນີ້ເນາະ. ເອົາ ຕົ້ມກິນອັນນີ້ເນາະ ຂາຍໝົດແລ້ວຕົ້ມກິນບັດນີ້. ອົບຢາແລ້ວເນາະ ເອົາບັງນີ້ບັດນີ້. ອໍ ມື້ເຊົ້າເຮົາໄປຫາໃໝ່. ພີ່ນ້ອງເອີຍ ເຄື່ອງປ່າຂອງດົງເນາະ ສະບາຍ ເຂົາເຈົ້າຮູ້ເຮັດຮູ້ຫາເນາະ. ເຮັດຄືໃດກໍຕາມ ນີ້ແຫຼະຄືຄວາມດຸໝັ່ນ. ອາຫານທີ່ປອດສານພິດ ຜູ້ມາແລ້ວກໍຮັບເລີຍໄດ໋ນີ້ ມາຮັບແມ່ແລ້ວ ເມືອແລ້ວບັດນີ້ເນາະ. ເອີ ຄັກເນາະ. ໂອ້ ອັນນີ້ເກັບໄວ້ຂາຍອີກມື້ອື່ນບໍ່? ກິນບໍ່ ຫຼືເອົາໄປຂາຍໂຕນີ້? ໃຫ້ ໂອ້ ໃຫ້ແມ່ ຮະ? ແມ່ໃຫ້ລູກ ຢ່າໃຫ້ລູກນີ້. ເອີ ແມ່ລະໃຫ້. ໂອ້ຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ລູກຍັງອັນໄປໄກຢູ່. ເດ້ ຢ້ານເອົາເມືອແລ້ວບໍ່ມີຄົນກິນຈັ່ງໃດ. ຂຶ້ນໄປຍັງແມ່ຈູ້ເອີຍ. ຍັງບໍ່ທັນໄດ້ຈູ້. ຂອບໃຈຫຼາຍໆເດີ ລູກຍັງຊິໄປຕໍ່ອີກ. ໂອ້ຍເນາະ ມີນ້ຳໃຈຫຼາຍເລີຍແມ່ນີ້ເນາະ. ເອີ ລູກສາວແມ່ນັ້ນເນາະ ແມ່ນບໍ່? ແມ່ນ. ໂອ້ເນາະ. ງາມໄດ້ແມ່ເນາະ. ເອື້ອຍ ເອື້ອຍ. ງາມໄດ້ແມ່ ງາມໄດ້ພໍ່ ພີ່ນ້ອງເອີຍ. ອັນນີ້ເຮືອນເນາະ. ຂອບໃຈແມ່ຫຼາຍໆເດີ ເພິ່ນຈະເອົາຜັກໃຫ້ ແຕ່ວ່າເຮົາພັດບໍ່ມີບ່ອນເຮັດກິນ. ໂອ້ຍ ເອົາແຕ່ຄວາມຮັກຄວາມແພງ ເວົ້ານຳນີ້ກໍດີໃຈແລ້ວພໍ່ເອີຍ ແມ່ເອີຍ. ໂອ້ ບໍ່ໄດ້ຂໍຫຍັງຫຼາຍ ນີ້ຂໍໃຫ້ເຈົ້າສູບບັ້ງໃຫ້ເບິ່ງກໍພໍລະ. ນີ້ໄດ໋ພີ່ນ້ອງເອີຍ. ໂຄ້ງຄັກເນາະ ງໍໆຄັກ. ອັນນີ້ມັນເປັນອັນນີ້ເລີຍບໍ່ ຫຼືວ່າເຮົາເບັດເອົາ? ອັນນີ້ບໍ່? ກະບັ້ງນີ້ໃຫ້ມັນງໍໆຂຶ້ນ. ບໍ່ ມັນງໍແນວນີ້ເລີຍ. ເຮົາເລືອກເອົາ. ເຮົາເລືອກເອົາ ຄັດສັນເນາະ. ໂຕໃດມັນງໍນະ ເຮົາເຮັດ. ໂອ້ ຫາໂຕງໍໆ ຫາໂຕງາມໆ ຫາໂຕຄັກໆມາເຮັດ. ເຈົ້າ. ເອົາ ຕວດອີກຈັກບາດ. ນີ້ນະພີ່ນ້ອງ ສຸດເຢັກເລີຍເນາະ ສຸດເຢັກເລີຍເນາະ. ເຂົ້າຈະໂອ້ຍແທ້ໆນີ້ນະ. ອ້າວ ຂອບໃຈເດີພໍ່ເດີ. ຂອບໃຈຫຼາຍ ໆ. ມາທາງນີ້ກ່ອນ. ໂອ້ ເຫັນແຕ່ຂ້ອຍມາທ່າຢູ່ນີ້ອີ່ຫຼີ. ແຕ່ກ່ອນກໍເຄີຍຢູ່ບ້ານເກົ່າບໍ່? ຢູ່ຄືກັນບໍ່ບ້ານເກົ່າ? ເຄີຍ. ຢູ່ແຕ່ນ້ອຍຫ້ວຍເນາະ. ແມ່ນ. ອາບນ້ຳຫ້ວຍ ຫາຊ້ອນປູຊ້ອນປາຊີ້ບໍ່? ບໍ່ຈື່ ບໍ່ຈື່ແລ້ວ. ປະມານ ຍັງນ້ອຍ ຍັງນ້ອຍແຮງແມ່ນບໍ່? ບ້ານເກົ່າຍັງນ້ອຍ. ບໍ່ ສາມສາວເນາະຢູ່ນີ້ເນາະ. ໂຕໄປຫາຢູ່ຫາກິນແນວໃດທາງນີ້ ມາຢູ່ພີ້ລະ? ເກັບຜັກຫາໜໍ່ໄມ້. ເອົາ ເກັບຜັກຫາໜໍ່ໄມ້. ຜັກກໍຄືແບບຜັກທີ່ເຮົາປູກເອງນີ້ບໍ່? ແມ່ນ. ໂອ້ ຜັກເຮົາປູກເອງແມ່ນຫຍັງເນາະ ຫຼືວ່າຫາເກັບຜັກຫາໜໍ່ໄມ້. ຄອບຄົວກໍຢູ່ນຳກັນຢູ່ເຮືອນນີ້ບໍ່? ແມ່ນ. ເອົາລູກເຂີຍໄປຢູ່ນຳ. ບໍ່ ລູກເຂີຍເພິ່ນລົງມາແລ້ວ. ອໍ ລົງເຮືອນແລ້ວ ຢູ່ ລົງເຮືອນຢູ່ຕ່າງແລ້ວ. ແຕ່ວ່າປູກເຮືອນໃກ້ກັນເນາະ ຢູ່ນຳກັນເບິ່ງແຍງກັນເວລາເຈັບເປັນ. ເຮືອນລາວນີ້ຍັງບໍ່ທັນໝົດກັນ. ໂອ້ ນີ້ບໍ່? ອໍ ເຮືອນລູກເຂີຍ ເຮືອນລູກເຂີຍ ກຳລັງເຮັດເຮືອນຫຼັງໃຫຍ່ໆໃຫ້ເນາະ. ສາມສາວນີ້ໂສດໝົດບໍ່ພໍ່ເຖົ້າ? ໂສດ. ອັນນີ້ພີ່ນ້ອຍ. ໂອ້ ໂສດເລີຍ ກີ້ລູກເລີຍ. ອັນນີ້ຍັງ ນີ້ລູກໃພ້ຂ້ອຍ. ບໍ່ ອັນວ່າຢູ່ຜູ້ໜຶ່ງຢູ່ເທິງຫັ້ນນະ. ຍັງໂສດໝົດເນາະ. ມີແຕ່ຜູ້ງາມໆເນາະ ສາມສາວ. ຄັນຫົວຄັນໄດ ສາມໄອ້ນ້ອງ ຫົວຄັນໄດຄືຊິບໍ່ແຫ້ງເລີຍເນາະ. ຜູ້ບ່າວກໍມາລົມຢູ່ບໍ່? ເດ້ ຜູ້ບ່າວເລີຍ. ບໍ່ມີບໍ່? ແມ່ນ. ບໍ່ມີຮອດຜູ້ບ່າວຕິ? ໂອ້ຍ ເວົ້າເປັນຕາອີ່ຕົນເນາະ. ຄັນມີລະຜົວໝົດ. ແມ່ນ. ໂອ້ ແມ່ນບໍ່? ໂອ້ ຜູ້ນີ້ຫຸ່ນດີ ຜູ້ນີ້ເນາະ ງາມພີ່ນ້ອງເອີຍ. ງາມ ຫຸ່ນດີ. ສາວທອງດີເນາະນີ້ເນາະ. ສາວຜູ້ຈົບ ສາວຜູ້ງາມພີ່ນ້ອງເນາະ. ໂອ້ ໄປຂາຍທຸກມື້ບໍ່? ແມ່ນ. ທຸກມື້ເລີຍ? ແມ່ນ. ໂອ້ ບາງມື້ກໍບໍ່ໄດ້ ບາງມື້ກໍໄດ້. ມື້ນີ້ໄດ້ຈັກພັນ? ມື້ນີ້ເອົາໄປມື້ນີ້ ຮະ? ສາວຍັງ ນ້ອງສາວ ບໍ່? ບໍ່ລັກເງິນ ອອລະໄທ ອອລະໄທ ອອລະໄທເອີຍ ລົງມາຫຼິ້ນນຳແດ່. ສາວອອລະໄທ ສາວທອງດີ ແລ້ວກໍສາວນີ້ ຮະ? ສາວນິດ ເລັກບໍ່? ເລັກ. ສາວເລັກເນາະ. ສາວທອງດີ. ໂອ້ ສາວເລັກເນາະ ຄັກເນາະ. ຂອບໃຈເດີ ນ້ອງທອງດີເດີ ທີ່ຂັບລົດຊິງໃຫ້ເບິ່ງ ຂອບໃຈເດີ. ໂອ້ ຂອບອົກຂອບໃຈຫຼາຍໆ. ໂອ້ ບໍ່ຄິດບໍ່ຝັນຊິເຈີຜູ້ສາວງາມບ້ານປ່າປານນີ້ພີ່ນ້ອງເອີຍ. ເພື່ອຊິໄດ້ຖ່າຍຄລິບນ້ອງເພິ່ນນີ້ກໍບໍ່ໄດ້ທຳມະດາເດ້ພີ່ນ້ອງເອີຍເນາະ. ບິດຊ້າຍບິດຂວາຢູ່ຕະຫຼາດນັ້ນນະ. ພໍດີລະ ພໍດີລະ ພໍດີລະ. ພໍດີລະ ພໍດີເນາະ. ຫຼາຍຄລິບແລ້ວ ຫຼາຍຄລິບແລ້ວ. ໂອ້ ທອງດີ ທອງດີພໍດີເພິ່ນວ່າ. ໂອເຄ ນີ້ແຫຼະ ອາຊີບເພິ່ນແຕ່ລະມື້ກໍຖືວ່າຫາເຄື່ອງປ່າຂອງດົງມາເນາະ. ຜູ້ເອື້ອຍນະໄປຂາຍນຳແມ່ ໂອ້ ຜູ້ນ້ອງລະໄປຮັບ. ແມ່ນ. ບໍ່ຄ່ອຍໄດ້ໄປນັ່ງຂາຍບໍ່? ນັ່ງຂາຍຄືກັນບໍ່? ຂາຍຄືກັນ. ບາງມື້ເນາະ ບາງມື້ເພິ່ນກໍໄປຂາຍ ບາງມື້ເພິ່ນກໍບໍ່ໄດ້ຂາຍພີ່ນ້ອງເນາະ. ມີແຕ່ຂັບລົດຊິງນີ້ແຫຼະພີ່ນ້ອງ ຄວາມດຸຄວາມໝັ່ນນີ້ ຂີ່ລົດຊິງນີ້ໄດ້ໄປຮັບ. ນີ້ສາມສາວນີ້ ປາໂຕ ນີ້ລົງມາແລ້ວເນາະ. ມີນ້ອງເລັກ ນ້ອງທອງດີ ແລ້ວກໍນ້ອງອອລະໄທແມ່ນບໍ່? ຮ້ອງເພງໃຫ້ອ້າຍຟັງແດ່ ອອລະໄທ. ເພງໃຕ້ອອລະໄທຫັ້ນເດ້ເນາະ. ນີ້ແມ່ເພິ່ນ ເພິ່ນກໍໄດ້ແນວແມ່ແນວພໍ່ເນາະ. ພໍ່ແມ່ເພິ່ນກໍຍັງໜຸ່ມຢູ່ເດ້ພີ່ນ້ອງເອີຍ ຍັງງາມໆຢູ່ ພໍ່ເພິ່ນກໍຍັງໜຸ່ມຢູ່ພີ່ນ້ອງເອີຍ. ອ້າວ ຂອບອົກຂອບໃຈຫຼາຍໆເດີ ບັດນີ້ເດີ. ສຳລັບການຕ້ອນຮັບນີ້ ຂອບໃຈຫຼາຍໆເດີ. ໂດຍ ເອົາແຕ່ຄວາມຮັກຄວາມແພງກໍພໍ. ເມືອກັນເດີບັດນີ້ເດີ. ບາຍບາຍ. ໂອກາດໜ້າພົບກັນໃໝ່. ໂຕ ເນາະ ຮະ ນີ້ແຫຼະພີ່ນ້ອງເອີຍ ການທີ່ເຮົາໄດ້ອອກໄປທ່ຽວຊົນນະບົດ ເຮົາກໍຈະໄດ້ພົບປະກັບຜູ້ຄົນ ພໍ່ແມ່ປະຊາຊົນຊາວບ້ານ ແລະກໍໄດ້ເຫັນເຖິງນ້ຳໃຈ ໄດ້ເຫັນເຖິງມິດໄມຕີອັນດີງາມ ເຊິ່ງສະແດງອອກຢູ່ທາງຮອຍຍິ້ມເນາະ. ນີ້ເຫັນບໍ່ ຈົນລືມໝວກກັນນັອກເລີຍ. ໂອ້ຍເນາະ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອ້ຍ ຄິດວ່າຜູ້ສາວຊິມາສົ່ງຊະດອກ. ມາ ຢອກໆໆ ຂອບໃຈຫຼາຍໆເດີ. ອ້າວ ພີ່ນ້ອງເອີຍ ຂ້ອຍຕັ້ງຕິເຮັດລືມມາຊື່ພໍ່ເຖົ້າ ຢາກກັບມາອີກວ່າຊັ້ນ. ເອົ້າ ນີ້ແຫຼະຄືມິດຕະພາບອັນດີງາມໃນການທ່ຽວຊົມຊົນນະບົດລາວເນາະ ໃນໝູ່ບ້ານສະບົງກົກໄຮ ເປັນໝູ່ບ້ານໜຶ່ງ ເປັນໝູ່ບ້ານນ້ອຍໆເນາະ ທີ່ຕັ້ງຢູ່ແຄມທາງ ມີທັງໝົດມີພຽງ 17 ຫຼັງຄາເຮືອນ. ບ້ານເພິ່ນເປັນເຮືອນໄມ້ ແຖວນີ້ແມ່ນອາຊີບແມ່ນເຮັດໄຮ່ ແລ້ວກະເຮັດສວນນຳເນາະ ມີໄຟຟ້າ ມີສັນຍານໂທລະສັບ ສະດວກສະບາຍ ເສັ້ນທາງເຂົ້າໃນເມືອງກະຖືວ່າໂອເຄເລີຍ ພີ່ນ້ອງເອີຍ. ຜູ້ຄົນຈິດໃຈດີ ມີຮອຍຍິ້ມທີ່ສົດໃສເນາະ. ໂອເຄ ທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ ບ່າວຕຸກກໍຊິໄດ້ອຳລາພາຈາກ ເດີນທາງພຸ້ນແຫຼະ ເຂົ້າສູ່ທີ່ພັກທີ່ເມືອງຕາໂອ້ຍ ແຂວງສາລະວັນ ເພາະວ່າຊ່ວງນີ້ກໍຖືວ່າຢູ່ໃນຊ່ວງໜ້າຝົນ ຫຼືວ່າພາຍຸເຂົ້າເນາະ ທາງເຮົາກໍຊິໄປຕໍ່ບໍ່ໄດ້ແລ້ວ. ສອງອ້າຍນ້ອງເຮົາກໍຖືວ່າມື້ນີ້ກໍຖືວ່າເຕັມທີ່ ຫຼືວ່າເຕັມລະບົບແລ້ວມື້ນີ້ເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.